ຮົາບໍ່? ໄປ ບໍ່ມີເງິນ. ບໍ່ ບໍ່ໄດ້ເອົາເງິນ. ໂອ້ ຂອບໃຈຫຼາຍ. ປາຈະແລະ. ໂອ້ ມາແຕ່ໄຊຍະໄຮ. ອາຍຸປະມານ 3 ຫາ 4 ປີເນາະ. ໂດຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດກຳລັງຈະພາພໍ່ແມ່ພີ່ນ້ອງໄປທີ່ໝູ່ບ້ານຊາຍແດນລາວຫວຽດນາມເນາະ ຢູ່ທາງເຂດຈຸດສຸມລະໂກພີ່ນ້ອງເອີຍເນາະ. ເປັນໝູ່ບ້ານດັ້ງເດີມຂອງຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງ. ເອົາ ຈັກໜ້ອຍໄປຮັບຊົມບັນຍາກາດໝູ່ບ້ານຊົນນະບົດນຳກັນພີ່ນ້ອງ. ມື້ບ່າວໂນດມານີ້ເປັນມື້ທີ່ວ່າພາຍຸພັດຜ່ານໄປທີ່ຮຽບຮ້ອຍແລ້ວພີ່ນ້ອງເນາະ ບໍ່ມີພາຍຸແລ້ວ. ອາກາດທາງນີ້ນີ້ ຊາຍແດນລາວຫວຽດນາມຖືວ່າແດດພີ່ນ້ອງບັດນີ້. ເສັ້ນທາງກະຊິເຂົ້າງ່າຍກວ່າເກົ່າພີ່ນ້ອງ ຖ້າວ່າຝົນບໍ່ຕົກລິນນະ. ຖ້າວ່າຝົນຕົກລິນນີ້ກໍຢູ່ຫວ່າງນີ້ແຫຼະ ທີ່ວ່າເຂົ້າຍາກເນາະ. ນີ້ ເມື່ອກ່ອນນີ້ບ່າວໂນດມານີ້ ຫວ່າງນີ້ນີ້ເປື້ອນແຮງອີ່ຫຼີເດ້ພີ່ນ້ອງ ເປື້ອນອີ່ຫຼີຫວ່າງນີ້ນີ້. ລົດຈັກນີ້ເຂົ້າຍາກຂະໜາດເລີຍເນາະ ທາງມັນຈະບໍ່ໄດ້ພຽງແບບຊີ້ ຈະເປັນຂີ້ຕົມ. ແນມທາງບໍ່ເຫັນເລີຍພີ່ນ້ອງ ມີແຕ່ຄ່ອຍໆໄປເນາະ ຄ່ອຍໆໄປ. ເພິ່ນແປງແດ່ແລ້ວນີ້ພີ່ນ້ອງເອີຍເນາະ ຖ້າວ່າບໍ່ແປງນີ້ກະແຮ່ງຊິໝຸ່ນກວ່ານີ້ອີກຫົນທາງ. ທາງເຂດນີ້ນີ້ ຖ້າວ່າຝົນຕົກແຮງໆນີ້ ຕັດຂາດຈາກໂລກພາຍນອກແລ້ວນະ ເພາະວ່າກ່ອນຈະເຂົ້າໄປຮອດໝູ່ບ້ານແຕ່ລະໝູ່ບ້ານນີ້ ເຮົາຕ້ອງໄດ້ຜ່ານແມ່ນ້ຳນ້ອຍໆ ພີ່ນ້ອງເນາະ ຫຼືວ່າລຳນ້ຳນ້ອຍໆ ທີ່ວ່າເພິ່ນເຮັດເປັນຂົວຈົມໄວ້. ເພາະວ່ານ້ຳຂຶ້ນສູງນີ້ອອກມາບໍ່ໄດ້ ເຂົ້າໄປບໍ່ໄດ້ພີ່ນ້ອງ. ແຫຼ່ງນ້ຳນີ້ເປັນແຫຼ່ງນ້ຳທຳມະຊາດພີ່ນ້ອງ ທີ່ວ່າໄຫຼມາແຕ່ຈຸດສຸມລະໂກ ຫຼືວ່າໄຫຼມາແຕ່ຊາຍແດນລາວຫວຽດນາມ. ຫ້ວຍໂຕນີ້ບ່າວໂນດກໍບໍ່ຮູ້ວ່າຊື່ຫ້ວຍຫຍັງພີ່ນ້ອງເນາະ ຊື່ແມ່ນ້ຳຫຍັງ. ແຕ່ວ່າຖືກຊ່ວງລະດູຝົນນີ້ ແມ່ນ້ຳໃນນີ້ມັນຈະຂຶ້ນສູງເນາະ. ຖ້າວ່າໃຜຊິເຂົ້າເມືອງເຊໂປນ ຫຼືວ່າຈະໄປບ້ານດົງພີ່ນ້ອງ ໄປບໍ່ໄດ້ແນ່ນອນ ຊ່ວງນ້ຳມັນຈະຂຶ້ນສູງ. ແຕ່ວ່າຖ້າຖືກຊ່ວງແລ້ງໜ້ອຍໜຶ່ງພີ່ນ້ອງ ນ້ຳມັນຈະປະມານນີ້ ພໍດີຫຼິ້ນພໍດີອາບພີ່ນ້ອງເອີຍເນາະ. ນ້ຳນີ້ມັນຈະໄຫຼຜ່ານຫຼາຍໆໝູ່ບ້ານພີ່ນ້ອງເນາະ ໄຫຼຜ່ານຫຼາຍໆໝູ່ບ້ານ ເປັນແຫຼ່ງນ້ຳທຳມະຊາດຂອງຄົນໃນຊົນເຜົ່າ ຫຼືວ່າຂອງຄົນໃນຊົນນະບົດ ທີ່ວ່າເຂົາເຈົ້າໃຊ້ກັນພີ່ນ້ອງເນາະ. ໄຫຼຜ່ານບ້ານອາຫໍແດ່ພີ່ນ້ອງເນາະ ບ້ານຕານາງ 1 ຕານາງ 2 ຕານາງ 3 ພີ່ນ້ອງ ແລະ ອີກຫຼາຍໆໝູ່ບ້ານເນາະ ທີ່ວ່າເຂົາເຈົ້າຢູ່ຕາມເຂດນີ້ ແລະ ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາ ເອົາໄວ້ຫາຢູ່ຫາກິນເນາະ ເອົາໄວ້ຊັກຂອງຊັກເຄື່ອງພີ່ນ້ອງ ກະແມ່ນ້ຳນີ້ແຫຼະເນາະ. ໂອ້ ໝູ່ບ້ານເຂົາເຈົ້າພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າຢູ່ສູງໆ ສູງຂຶ້ນໄປພຸ້ນ. ນີ້ໜ້າຈະແມ່ນໝູ່ບ້ານອີກໝູ່ບ້ານໜຶ່ງເນາະ ທີ່ວ່າຈະເຂົ້າໄປທາງເຊໂປນ ເປັນໝູ່ບ້ານຕໍ່ເຮືອພີ່ນ້ອງ. ຢູ່ໃນເຂດຊົນນະບົດເຮົານີ້ ສ່ວນຫຼາຍຖ້າວ່າເຮືອນໃດທີ່ວ່າເຂົາບໍ່ຄ່ອຍມີເງິນມີຄຳເນາະ ເຂົາຈະຕຳເອົາເຂົ້ານີ້ ຢູ່ຫວ່າງນີ້ຈະເປັນຈຸດທີ່ວ່າເຂົາເຈົ້າຕຳເຂົ້າເນາະ. ໃນຊ່ວງອັນຝົນນີ້ຈະຕຳບໍ່ໄດ້ແລ້ວ ຫວ່າງນີ້ບໍ່ມີແນວບັງ ເຂົາຈະຕຳຢູ່ກ້ອງຕະລ່າງພຸ້ນແຫຼະ. ແຕ່ວ່າຊ່ວງແລ້ງຈະອອກມາຕຳຢູ່ນີ້ພີ່ນ້ອງເອີຍເນາະ. ບໍລິເວນນີ້ກໍແມ່ນຈຸດທີ່ວ່າເຂົາຕຳເຂົ້າ. ໂຕນີ້ຈະເປັນເຄື່ອງນີ້ ເຂົາຫາກະຕຳແລ້ວນະນີ້. ນີ້ຈະເປັນເຄື່ອງສີເຂົ້າບູຮານເນາະ. ໂຕນີ້ຈະເປັນຄົກປູນແລ້ວແຫຼະພີ່ນ້ອງເອີຍເນາະ ເປັນຄົກປູນ ເປັນຄົກ ເປັນສາກ ເປັນສາກແບບຊີ້. ບໍ່ໄດ້ຄືກັນກັບອັນຢູ່ທາງຕາໂອ້ຍພີ່ນ້ອງເນາະ. ທາງຕາໂອ້ຍນີ້ຈະເປັນຍາວໆ ແຕ່ວ່າຢູ່ທາງອັນເມືອງນອງນີ້ຈະເປັນອູບລູບແບບຊີ້ພີ່ນ້ອງເອີຍເນາະ ສັ້ນໆ ປະມານແມັດປາຍ ແມັດ 20 ພີ່ນ້ອງ. ແຕ່ວ່າທາງຕາໂອ້ຍນີ້ ໂອ້ ບັກຍາວໃດ ສາກນະ ປະມານເກືອບ 2 ແມັດ. ອ້າວ ນີ້ອ້າຍເພິ່ນກຳລັງຕາກເຂົ້າໄວ້. ໂອ້ ໂດຍສະໄລເຂົ້າໄຮ່ ແມ່ນ ເນາະ. ໂອ້ ຢູ່ກັນຈັກຄົນນີ້ ເຮືອນຫຼັງໃຫຍ່ ນີ້ຫວາ? ແປດຄົນ. ແປດຄົນ. ມີແຕ່ລູກໝົດ? ລູກ. ໂອ້ ທຸກຍາກເລີຍ. ເຈົ້າໄດ້ລູກຈັກຄົນ? ລູກບໍ່? ຫົກ. ລູກຫົກຄົນ. ຜູ້ຊາຍຈັກຄົນ? ຊາຍສີ່. ຊາຍສີ່. ຜູ້ຍິງເດ້? ຜູ້ຍິງສອງ. ເນາະ. ແມ່ນ. ຍັງນ້ອຍໆໜຶ່ງເນາະ ຜູ້ ແມ່ນ ເທິງເຮືອນພຸ້ນພີ່ນ້ອງ ລູກຫຼານເພິ່ນ ຫຼານ ລູກຫຼາຍ. ອັນນີ້ຄືເຂົ້າໄຮ່. ໂອ້ ຫາກໍໄດ້ຕາກເນາະ. ຝົນຕົກຈັກມື້ແລ້ວທາງນີ້? ນີ້ບໍ່? ມື້ນີ້ແຫຼະ. ຫາກໍເຊົາແມ່ນບໍ່? ເຊົາແຕ່ມື້ນີ້. ມື້ວານນີ້ກໍຕົກ ມື້ຊືນນີ້ກໍຕົກ ຕົກບໍ່ໄດ້ແຮງ ຕົກລິນແບບພໍກະເທີນເນາະ. ເຮັດຫຍັງກໍຍາກເນາະ. ພຸ້ນພີ່ນ້ອງເອີຍ ເຮືອນຊານເພິ່ນນີ້ ອ້າຍເພິ່ນຢູ່ປະມານ ລູກມີຫົກຄົນ ທັງພໍ່ທັງແມ່ ພໍດີແປດຄົນເນາະ ຢູ່ນຳກັນເປັນເຮືອນຫຼັງບໍ່ໃຫຍ່. ເບິ່ງລູກ ເພິ່ນລູກຍັງບໍ່ໄດ້ ເພິ່ນ ໂອ້ຍ ເປັນພວກແບກພວກຫຍັງ. ໂອ້ ມັນຮົ່ວເນາະ. ອັນນີ້ເຂົ້າທີ່ວ່າເພິ່ນຈະລຽກໄວ້ລ້ຽງລູກເພິ່ນ ພີ່ນ້ອງເອີຍເນາະ. ປີນີ້ໄດ້ຈັກສອບເຂົ້າໄຮ່? ໄດ້ຫຼາຍຢູ່ບໍ່? ບໍ່ໄດ້ ບໍ່ມີດິນຢາກເຮັດນະ. ບໍ່ມີດິນປູກໜ້ອຍໜຶ່ງເນາະ ໄດ້ບໍ່ຫຼາຍເນາະ. ໄດ້ລະຫວ່າງ 10 ປາຍສອບ. 10 ປາຍສອບ ແຕ່ເປັນເຂົ້າເປືອກເດ້ພີ່ນ້ອງ ບໍ່ແມ່ນເຂົ້າສານເດ້. ຕອນນີ້ 10 ປາຍສອບເນາະ. ພຸ້ນໆ ເດັກນ້ອຍຢູ່ເທິງເຕັມ ເທິງເຮືອນ. ດຽວຢາຍຂະໜົມນ້ອງໆເພິ່ນກ່ອນ. ມາແຕ່ລະເທື່ອກະເຫັນຢູ່ ເພິ່ນໄປລ້າງໜໍ່ໝອກໜໍ່ໄມ້ຢູ່ໃນຫ້ວຍໃນເຊຢູ່ລຸ່ມພີ່ນ້ອງເນາະ. ບັນຊວນ ຈ່າແກ້ວມາ ຈ່າແກ້ວມາ ມາ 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 ຄືເຮືອນຄືຊານ ຂຶ້ນໄປແດ່ເດີ ເດີ ຂຶ້ນໄປຢາຍຂະໜົມເດັກນ້ອຍຢູ່ເທິງ. ເອົາ ຈ່າແກ້ວ ອັນນີ້ແມ່ນລູກເຈົ້າໝົດເລີຍບໍ່? ໂອ້ ລູກຫຼານໃນເຮືອນໃນຊານນີ້ ໃກ້ໆກັນ ຢູ່ເຄີໆກັນ. ຢາຍຂະໜົມນ້ອງໆເພິ່ນກ່ອນພີ່ນ້ອງເນາະ. ໂອ້ ຫົວພຽງຫົວເລີຍເນາະ ໃຫຍ່ສ່ຳກັນແລ້ວອັນນີ້ນະ. ຢາຍຂະໜົມພີ່ນ້ອງ ນີ້ ຂະໜົມເອົາມາກະຖົງໜຶ່ງເນາະ ຖົງປະມານ 3 ໂລນີ້ແຫຼະ. ກໍຂອບໃຈເສຍພົງເພິ່ນທີ່ວ່າເພິ່ນເອົາຂະໜົມໃຫ້ເນາະ ມາຢາຍນ້ອງໆເພິ່ນຢູ່ຕາມເຂດຊົນນະບົດພີ່ນ້ອງ. ເອົາໃຫ້ຫຼາຍເຕີບເດ້ ຊຸດກ່ອນນີ້ເອົາໃຫ້ບັກຫຼາຍໜຶ່ງ ຢາຍປະມານ 3 ເດືອນຈຶ່ງໝົດພີ່ນ້ອງເນາະ ເພາະວ່າບ່າວໂນດຄ່ອຍໆຢາຍໄປແຕ່ລະໝູ່ບ້ານເນາະ ໃຫ້ມັນທົ່ວມັນເຖິງພີ່ນ້ອງເອີຍ. ເປັນຂະໜົມອັນນີ້ແຫຼະ. ໃຜຊິເອົາກ່ອນ? ໃຜຊິເອົາກ່ອນ? ໃຜມາເອົາກ່ອນ? ຜູ້ນີ້ບໍ່? ເອົາກ່ອນ. ເຈົ້າຊື່ຫຍັງ? ຈະມັດ. ຈະມັດ. ອາຍຸຈັກປີ? ບໍ່ຮູ້ຕາໜ່າງ. ຂອບໃຈກ່ອນແມ່ ຂອບໃຈເດີ ຊີ້. ຂອບໃຈເດີ. ເອົາ ຈັບເອົາ ຈັບເອົາສອງມື ມັນຊິເຫ່ຍ. ມາ ໃຜຊິມາເອົາ? ຜູ້ນີ້ກ່ອນ. ຊື່ຫຍັງ? ຄຳ. ຊື່ຄຳ. ອາຍຸຈັກປີລະເຈົ້ານະ? ອັນນີ້ນ້ອງຊາຍ ນ້ອງເຈົ້າບໍ່? ໂອ້ ເອົານ້ອງ ເອົາ ອາຍຸປະມານ 10 ປາຍປີເດ້. ຂອບໃຈເດີ ວ່າຊີ້. ຂອບໃຈເດີ. ຕ້ອງຂອບໃຈເດ້ ມາເອົາ ມາ ຈ່າແກ້ວ. ອັນນີ້ຊື່ຫຍັງນີ້ ຜູ້ນີ້? ຮັກ. ຊື່ຮັກ. ອາຍຸປະມານ 3 ຫາ 4 ປີພີ່ນ້ອງ. ເຈົ້າ. ໂດຍ ມາແມ່ ມາໄວ້. ຄືກັນ. ເຈົ້າຊື່ຫຍັງເຈົ້ານະ? ອິມແຊ. ຮະ? ອິມແຊ. ອິມແຊ. ອາຍຸຈັກປີແລ້ວ? ບໍ່ເຂົ້າໃຈຕາໜ່າງເນາະ ບໍ່ຮູ້ເນາະ ແມ່ນບໍ່ເຂົ້າໃຈ ບໍ່ຮູ້ອາຍຸຕົວເອງ. ເອົາ ຂອບໃຈກ່ອນ ຂອບໃຈຊີ້. ຂອບໃຈ. ມາໄວ້ເຈົ້າ. ຊື່ຫຍັງເຈົ້ານະ? ນ້ອຍ. ຊື່ນ້ອຍ. ໂອ້ຍ ອາຍຸຈັກປີແລ້ວ? ບໍ່ຮູ້ເລີຍ ບໍ່ຈື່ອາຍຸ. ເປັນອ້າຍກົກໝູ່ບໍ່? ເປັນອ້າຍໝູ່. ເອົາ ຂອບໃຈເດີແມ່. ກິນຂະໜົມ. ເອົາ ນີ້ກໍຄືເຮືອນທີ່ວ່າເພິ່ນຢູ່ພີ່ນ້ອງເນາະ ຢູ່ກັນຫົກຄົນ ເຈັດຄົນ ແປດຄົນ ຢູ່ນີ້ແຫຼະ. ຂໍຖ່າຍທຳແດ່ເດີອ້າຍເດີ. ນີ້ເປັນເຮືອນທີ່ວ່າຫຼັງບໍ່ໃຫຍ່ພີ່ນ້ອງເອີຍເນາະ. ນີ້ໄດ໋ ເຮືອນໃນຊົນເຜົ່າເຮົາ ຢູ່ແບບຊີ້ ຄືລູກຫຼານນີ້ນອນຢູ່ນີ້ໝົດ. ພໍ່ແມ່ນີ້ນອນຢູ່ໃນຫ້ອງນີ້ ເປັນຫ້ອງນອນຫ້ອງໜຶ່ງພີ່ນ້ອງເນາະ. ອັນນີ້ກໍຄືເປັນຫ້ອງຮັບແຂກ ແລ້ວກໍຍາມແລງມາລູກຫຼານຈະນອນຢູ່ນີ້ເນາະ. ແລ້ວກໍເປັນຫວ່າງມ້ຽນເຂົ້າພ້ອມຢູ່ນີ້. ຢູ່ບ້ານນີ້ຈະບໍ່ໄດ້ມີສາງ ເອີຍ ບໍ່ມີເລົ້າພີ່ນ້ອງ ຈະບໍ່ມີເລົ້າມ້ຽນເຂົ້າເນາະ. ເຂົາຈະ ອົາໄວ້ຢູ່ນີ້ ເອົາໄວ້ຢູ່ເຮືອນຢູ່ຊານເລີຍເນາະ. ເປັນເຂົ້າໄຮ່ໂດຍສະໄລ ກໍຄືເຂົ້າໄຮ່. ອັນນີ້ກໍຄືເກີຍໄວ້ນັ່ງຫຼິ້ນພີ່ນ້ອງເນາະ. ອັນນັ້ນກໍເປັນເຮືອນຄົວ ຫຍັບອອກໄປເນາະ ເປັນເຮືອນຄົວຢູ່ທາງໜ້າເລີຍ. ແຊບບໍ່? ແຊບເນາະ. ນີ້ກໍຄືບໍລິເວນໜ້າບ້ານເພິ່ນພີ່ນ້ອງ ຢູ່ຕາມເສັ້ນທາງທີ່ວ່າຈະເຂົ້າໄປຈຸດສຸມລະໂກ ເຮືອນເພິ່ນພີ່ນ້ອງ. ເຮືອນເພິ່ນກໍຄືເຫັນເນາະ ກໍຢູ່ປະມານນີ້ແຫຼະ ເປັນເຮືອນຊົນເຜົ່າເຮົາພີ່ນ້ອງເອີຍ. ເຫັນບໍ່? ໜຶ່ງ ສອງ ສາມ ຢູ່ກັນປະມານແປດຄົນເນາະ. ແຕ່ວ່າກໍໄຄແດ່ ແຕ່ວ່າເພິ່ນກໍຍັງມີສັດລ້ຽງເນາະ ເປັນສັດລ້ຽງທີ່ວ່າເພິ່ນລ້ຽງຂຶ້ນມາເນາະ. ຢູ່ທາງເຂດນີ້ນີ້ມີແບ້ພີ່ນ້ອງເນາະ. ແບ້ຊ່ວງນີ້ເຂົາເຈົ້າບໍ່ທັນໄດ້ປ່ອຍເດ້ ເຫັນບໍ່? ເຂົາເຈົ້າບໍ່ທັນໄດ້ປ່ອຍ ເພາະວ່າມັນຈະຖືກຊ່ວງອັນນັ້ນເນາະ ຖືກຊ່ວງທີ່ວ່າເຂົາກຳລັງກ່ຽວເຂົ້າໄຮ່ ຫຼືວ່າເກັບເຂົ້າໄຮ່ຢູ່ພີ່ນ້ອງ ຍັງປ່ອຍບໍ່ໄດ້ສັດລ້ຽງນີ້. ຖ້າວ່າປ່ອຍອອກໄປນີ້ ໄປກິນເຂົ້າເຂົາ ຫຼືວ່າໄປກິນເຄື່ອງປູກເຂົານີ້ ໂອ້ ຜິດຜີທາງນີ້ ຕ້ອງໄດ້ເສຍງົວເສຍຄວາຍໄດ໋. ອັນນີ້ຈະເປັນຄອກແບ້ ຫຍັບໄປພຸ້ນນີ້ຈະເປັນຄອກງົວ ຈະມີຄອກງົວນຳທາງນີ້. ກໍຖືວ່າເພິ່ນກໍຍັງພໍມີເງິນມີຄຳໄດ໋ ທີ່ວ່າຊື້ງົວຊື້ຄວາຍມາລ້ຽງພີ່ນ້ອງເອີຍ. ນີ້ຈະເປັນຄອກງົວ ຍັງບໍ່ທັນໄດ້ປ່ອຍ ຂັງໄວ້ກ່ອນເນາະ. ງົວກັບແບ້ ແບ້ນີ້ລາຄາຢູ່ປະມານ 2,000 ກວ່າບາດພີ່ນ້ອງ ເກືອບ 3,000 ເນາະ ເກືອບ 3,000 ໄດ໋ ຕໍ່ໂຕໜຶ່ງພີ່ນ້ອງ. ເຂົາຈະຂາຍເປັນກິໂລ ສຳລັບແບ້ຢູ່ຝັ່ງລາວເຮົາ 75,000 ກີບ ກິໂລໜຶ່ງພີ່ນ້ອງເນາະ. ແຕ່ວ່າງົວເພິ່ນຈະຂາຍປະມານໂຕໜຶ່ງ 7 ຫາ 8,000 ບາດ ແລ້ວແຕ່ຂະໜາດພີ່ນ້ອງເນາະ. ຂັງໄວ້ຫຼາຍໂຕເຕີບ. ເອົາ ຍ່າງເລາະໆແລ້ວກະເດີນທາງຕໍ່ພີ່ນ້ອງເນາະ ເພາະວ່າໝູ່ບ້ານທີ່ເຮົາຈະເຂົ້າໄປນີ້ຍັງຢູ່ໄກຫຼາຍເນາະ. ຍັງມີອີກຫຼາຍໆໝູ່ບ້ານທີ່ວ່າບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງ ດຽວຕິດຕາມຮັບຊົມໄປນຳກັນ. ໂອ້ ນ້ຳລິນເນາະ. ໃຊ້ນ້ຳລິນ ນ້ຳລິນພີ່ນ້ອງເພິ່ນໃຊ້ນີ້. ນ້ຳໂຕນີ້ຈະເປັນນ້ຳລິນທີ່ວ່າຊາວບ້ານເຂົາເຈົ້າຕໍ່ມາແຕ່ພູແຕ່ຜາພຸ້ນໃດເນາະ. ນ້ຳແບບຊີ້ນີ້ໄຫຼຕະຫຼອດປີເລີຍພີ່ນ້ອງເອີຍ ໄຫຼຕະຫຼອດປີ ໃຊ້ໄດ້ຕະຫຼອດປີ ບໍ່ມີໝົດເນາະ. ເອົາ ນີ້ຄືເສັ້ນທາງທີ່ວ່າເຮົາຈະເຂົ້າໄປພີ່ນ້ອງເອີຍເນາະ. ເຮົາມາແຕ່ລະຄັ້ງເຮົາກໍຕ້ອງໄດ້ຜ່ານຫ້ວຍແບບຊີ້ພີ່ນ້ອງ. ຫ້ວຍນີ້ຈະໄຫຼຜ່ານທາງທີ່ວ່າຈະເຂົ້າໄປຈຸດຊຸມລະໂກນັ້ນເອງ. ເປັນແຫຼ່ງນ້ຳທຳມະຊາດທີ່ວ່າເຂົາເຈົ້າຈະມາໄວ້ໃຊ້ອາບນ້ຳຢູ່ນີ້ພີ່ນ້ອງເນາະ. ຖ້າບໍ່ມີນ້ຳລິນກະອາບນ້ຳຢູ່ນີ້ເນາະ ຊັກເຄື່ອງຢູ່ນີ້. ເອົາ ເດີນທາງກັນຕໍ່ພີ່ນ້ອງເນາະ. ເສັ້ນທາງເຂົ້າມາກະຊ່ວງນີ້ກະຄືຊິວ່າສະບາຍກວ່າເກົ່າ ບໍ່ຍາກປານໃດ ເພາະວ່າຝົນບໍ່ມີແລ້ວເດ້. ບັນຍາກາດຄືເຫັນພີ່ນ້ອງເນາະ ເຖົ້າຜູ້ແກ່ມາແຕ່ໄຮ່ແຕ່ສວນພຸ້ນແຫຼະນີ້ນະ. ສຳບາຍດີອີ່ພໍ່ ມາແຕ່ທາງເລີ? ນີ້ມາແຕ່ບ້ານສະດົງ. ຍ່າງເມືອ ໄກບໍ່ເຮືອນນະ? ບໍ່ ເຮົາພຸ້ນແຫຼະ ບ້ານລະເຕືອງ. ເຈົ້າບ້ານລະເຕືອງພຸ້ນ? ບໍ່ແມ່ນ ເຮົາໄປຢາມລູກເຂີຍເຮົາຢູ່ພຸ້ນ. ບ້ານທົ່ງສຸງ. ຢູ່ໄກເຕີບເນາະ. ເຈົ້າຊິຍ່າງເມືອບໍ່ນີ້? ເອົາ ຍ່າງ ເຮົາຢາກໄປຫຼິ້ນພຸ້ນ ໄປຫຼິ້ນບ້ານລະເຕືອງພຸ້ນແຫຼະ. ບ້ານລະເຕືອງພຸ້ນ. ໄປນຳເຮົາບໍ່? ຢາກໄປແຫຼະ ບໍ່ມີເງິນ. ບໍ່ ບໍ່ໄດ້ເອົາເງິນ. ໂອ້ ຂອບໃຈຫຼາຍ. ເຮົາຍອມ ເຮົາບໍ່ຍ່າງ ບໍ່ມີເງິນ. ໄປຂຶ້ນ. ໂອ້ ຂອບໃຈຫຼາຍ ຫຼາຍທີ່ຊ່ອຍ. ບ້ານລະເຕືອງຍັງອີກ 8 ຫຼັກພຸ້ນເດ້ນີ້. ພີ່ນ້ອງ ພໍ່ເພິ່ນຊິຍ່າງເຂົ້າໄປບ້ານລະເຕືອງ ປະມານ 8 ກິໂລ ຈຶ່ງຮອດບ້ານລະເຕືອງນະ ໄກເຕີບ. ເອົາ ບ່າວໂນດຊິໄປສົ່ງເພິ່ນເລີຍ ແລະຊິຄ່ອຍໆຖ່າຍວິຖີຊີວິດຊາວບ້ານເພິ່ນແຖວເຂດນັ້ນໃຫ້ພີ່ນ້ອງໄດ້ເບິ່ງເນາະ. ອ້າວ ນີ້ຄືບັນຍາກາດພີ່ນ້ອງເອີຍເນາະ ຕາມຖະໜົນຫົນທາງນີ້ແຫຼະ ເຮົາ ຮົາກໍຈະໄດ້ເຫັນຊາວບ້ານເຂົາເຈົ້າເນາະ ໄປນັ້ນໄປນີ້ພີ່ນ້ອງເນາະ. ບາງຄົນກໍຊິເມືອບ້ານ ບາງຄົນກໍມາແຕ່ໄຮ່ແຕ່ສວນພີ່ນ້ອງເນາະ. ອັນນີ້ພໍ່ເພິ່ນນີ້ຈະໄປບ້ານລະເຕືອງເນາະ ຈະວ່າໄປນຳບ່າວໂນດ. ຖືວ່າໄກເຕີບບ້ານລະເຕືອງນີ້. ເສັ້ນທາງເຂົ້າໄປນີ້ເປັນເສັ້ນທາງແດງແບບຊີ້ພີ່ນ້ອງ. ຕາມບໍລິເວນສອງຟາກທາງນີ້ ພູແບບນີ້ນີ້ ເຂົາຈະປູກມັນທັງໝົດເລີຍເນາະພໍ່ເນາະ. ປູກມັນເນາະນີ້ເນາະ ປູກມັນປູກເຂົ້າພີ່ນ້ອງ. ຊ່ວງນີ້ກໍຝົນເຊົາແລ້ວ ເຂົາພາກັນໄປຮູດເຂົ້າໝົດແລ້ວນີ້ ບໍ່ມີໃຜຢູ່ເຮືອນຢູ່ຊານແລ້ວຊ່ວງນີ້. ປາຈະແລະ ໂອ້ ມາແຕ່ໄຊຍະໄຮ. ແຕ່ໄດ້ກ່ຽວແລ້ວເຂົ້າ ໄດ້ເກັບແລ້ວບໍ່ເຂົ້ານີ້ ຮູດແລ້ວ? ໂອ້ ຍັງ. ໂອ້ ໄປ ໄປ ໄປ. ເພິ່ນມາແຕ່ໄຮ່ພີ່ນ້ອງເອີຍ ຍັງບໍ່ທັນ ຍັງບໍ່ທັນ ຍັງບໍ່ທັນໄດ້ເກັບກ່ຽວຊ້ຳ ຫາກໍມາແຕ່ເສຍຫຍ້າໄຮ່. ນີ້ແຫຼະເສັ້ນທາງທີ່ເຮົາຈະເຂົ້າໄປ ໂອ້ ປະມານນີ້. ໃນໝູ່ບ້ານເພິ່ນກໍຈະປູຢາງພີ່ນ້ອງ ແຕ່ວ່າອອກມາວິດບ້ານກໍຊິເປັນແບບນີ້ແຫຼະເນາະ. ພໍໃຈແຫຼະ ໄປໃສ? ໄປທາງໃດ? ໄປຫາກິນນະນີ້ ເດັກນ້ອຍແຖວນີ້ ມີກະທຸນຄົນລະອັນ ຄົນລະອັນ ເຂົ້າປ່າ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າບ່າວໂນດເຄີຍມາຖ່າຍທຳແລ້ວແຫຼະພີ່ນ້ອງເອີຍເນາະ ບໍ່ຄ່ອຍມີກິດຈະກຳອີ່ຫຍັງຫຼາຍ. ເຮືອນຊານເຂົາເຈົ້າຈະຢູ່ແບບຊີ້ເນາະ ເປັນໝູ່ບ້ານຢູ່ຕາມຕີນເຂົາພີ່ນ້ອງເອີຍເນາະ. ເຮືອນຊານເຂົາກໍຊິປະມານນີ້ແຫຼະເນາະ. ບັນຍາກາດຊ່ວງນີ້ກໍຊາວບ້ານເຂົາເຈົ້າຊິເຂົ້າໄຮ່ແລ້ວບັດນີ້ ເພາະວ່າຝົນມັນເຊົາແລ້ວເດ້ພີ່ນ້ອງເອີຍ. ໃຜກໍເລັ່ງລີບໄປຮູດເຂົ້າແລ້ວບັດນີ້ເນາະ. ຖ້າວ່າບໍ່ໄປຮູດຍາມນີ້ນີ້ ໂອ້ ບໍ່ແລ້ວແຫຼະພີ່ນ້ອງ ເພາະວ່າຝົນຕົກຫຼາຍມື້ແລ້ວເດ້. ນີ້ຄືໂຮງຮຽນເຂົາເຈົ້າ ອັນນີ້ຈະເປັນໂຮງຮຽນປະຖົມສຳລັບໝູ່ບ້ານ ຫຼືວ່າບ້ານເຄືອໆກັນ ແລ້ວມາຮຽນນຳກັນພີ່ນ້ອງ. ຢູ່ທາງຄຸ້ມອາຫໍ ບ້ານອາຫໍເນາະ. ມີໃຜຢູ່ໝົດແລ້ວພີ່ນ້ອງ ໄປໝົດແລ້ວ. ງຽບສວຍມ້ອຍ.